ສະບາຍດີໄວລຸ້ນທຸກຄົນເນາະ, ມື້ນີ້ເຮົາເຂົ້າມາປ່າກັນ ເຂົ້າມາປ່າ ມາເລາະປ່າ. ຮູ້ສຶກວ່າແບບເດີນປ່າມາໝົດມື້ ຫິວແຮງເນາະ, ເຮົາກໍເລີຍວ່າຊິເຮັດອາຫານກິນ. ອາຫານທີ່ຈິງເຮົາກຽມມາແຕ່ບ້ານຢູ່ແລ້ວທຸກຄົນ, ເຮົາຊິເອົາອາຫານໂຕນີ້ມາປຸງກິນ. ຄືມື້ນີ້ບັນຫາກໍຄືບໍ່ມີຕາກ້ອງມານຳເດີ ເພາະວ່າຕາກ້ອງຄາຮຽນເນາະ ມາບໍ່ໄດ້. ເຮົາມາແຕ່ເຊົ້າ ຊິກໍ່ໄຟກັນ. ບັນຫາການກໍ່ໄຟໃນປ່າກໍຄື ໜ້າຝົນແບບນີ້ຄ່ອນຂ້າງລຳບາກພີ່ນ້ອງ. ບໍ່ຮູ້ວ່າມັນຊິອອກມາເປັນຈັ່ງໃດ ບໍ່ຮູ້ເດີ ບໍ່ມີຕາກ້ອງ. ຄືຫຼາຍຄົນຊິສົງໄສວ່າເຮົາມາປ່າມາເຮັດຫຍັງນະ. ມື້ນີ້ເຮົາມາຈັບປູຈັບປາກັນທຸກຄົນ, ມານອນຫັ້ນນະ ມາຄົນດຽວ ກໍເລີຍວ່າຕ້ອງກິນເຂົ້າຮ້ອນທ້ອງ. ອັນນີ້ຄືກິນເຂົ້າທ່ຽງເດີ ແລ້ວເຂົ້າຄ່ຳຄ່ອຍກິນເນາະ. ຫຼັງຈາກໄປໄຕ່ປູໄຕ່ປາກັບມາແລ້ວຄ່ອຍກິນ. ບັນຫາຄືບໍ່ຮູ້ວ່າເຮົາຊິກໍ່ໄຟໄດ້ບໍ່ທຸກຄົນເອີຍ. ປຽກ ປຽກເນາະ ຝົນ. ຕອນນີ້ປະມານ 6 ໂມງຍາງເດີທຸກຄົນເດີ, ແຕ່ວ່າເຫັນໃນກ້ອງຄືວ່າແບບແຈ້ງໆ ທີ່ຈິງເຮົາເປີດເພີ່ມແສງໄວ້ເນາະ, ທີ່ຈິງມັນໃກ້ມືດແລ້ວແຫຼະຢູ່ປ່ານະ. ຮຽບຮ້ອຍ. ມາຄົນດຽວກໍຈະຮູ້ສຶກເຫງົາໆ ໜ້ອຍໜຶ່ງທຸກຄົນ. ທຸກຄົນ ອາຫານຂອງເຮົາກໍຄື ນີ້ ມັນຄືໝູນ້ຳຄ້າງເດີທຸກຄົນເດີ, ເນື້ອໝູນ້ຳຄ້າງເນາະ. ນ້ຳມັນຂອງມັນ. ວິທີການກິນຢູ່ປ່າງ່າຍໆ ກໍຄື ນີ້ ເຮົາຈະໃຊ້ໃບຕອງນີ້ເນາະ, ຈະໃຊ້ໃບຕອງນີ້ພັນ ພັນ ພັນເອົາ. ອະນຸຍາດ ມັນລຳບາກໜ້ອຍໜຶ່ງເດີ ມື້ນີ້ເດີທຸກຄົນ, ບໍ່ມີຕາກ້ອງເນາະ. ຈະພັນແບບນີ້ທຸກຄົນ, ພັນແບບນີ້ ໃສ່ຈັກສອງໃບ ແບບນີ້ເນາະ. ນີ້ ແບບນີ້ທຸກຄົນ, ມັດແລ້ວກໍເອົາໄປໃສ່ໄຟເລີຍ. ນີ້ຄືເນື້ອໝູນ້ຳຄ້າງ ຫຼືວ່າໝູລົມຄວັນຂອງເຮົານີ້ແຫຼະ ທີ່ແມ່ເຮັດໄວ້ໄດ້ນານແລ້ວ. ໂອເຄ ມັນລຳບາກໜ້ອຍໜຶ່ງເດີ. ດຽວມັນກໍຈະສຸກຂອງມັນເອງທຸກຄົນ. ຕອນນີ້ມັນມືດແລ້ວ ປະມານ 6 ໂມງ 6 ໂມງ ແຕ່ວ່າຍ້ອນວ່າເຮົາຢູ່ປ່າກໍເລີຍວ່າມືດ ມືດໄວ. ນີ້ແຫຼະທຸກຄົນ ຄວາມລຳບາກຂອງການຢູ່ ຂອງການມາຄົນດຽວ ມັນຈະປະມານນີ້ແຫຼະ ເວລາຖ່າຍແມ່ນຫຍັງມັນຈະລຳບາກ ມັນບໍ່ສາມາດທີ່ເຫັນແບບບັນຍາກາດແມ່ນຫຍັງທັງໝົດ. ຄືເຮົາມັກບັນຍາກາດແບບນີ້ນະທຸກຄົນ. ທີ່ຈິງຢ່າງທີ່ຂ້ອຍເຄີຍບອກໄປຫຼາຍໆຄລິບເນາະ ຂ້ອຍເປັນຄົນທີ່ເຕີບໂຕມາໃນບ້ານນອກແບບນີ້ ແຕ່ວ່າບໍ່ເຄີຍໃຊ້ຊີວິດແບບນີ້. ເພາະສະນັ້ນ ເວລາເຮົາໄປຢູ່ໃນເມືອງແມ່ນຫຍັງນານໆເຂົ້າໄປ ບວກກັບສັງຄົມແມ່ນຫຍັງຄ່ອນຂ້າງກົດດັນ ແຂ່ງຂັນ ເຮົາກໍເລີຍວ່າເຮົາຈະໂຫຍຫາ ເວລາຢູ່ໃນເມືອງເນາະ ເຮົາຈະໂຫຍຫາສິ່ງທີ່ເປັນແບບພື້ນຖານຊີວິດແບບບ້ານໆ ທີ່ເຮົາເຄີຍຜ່ານມາຕອນນ້ອຍໆນະ. ນີ້ແຫຼະຄວາມມັກເນາະ. ໂອເຄ ບາດນີ້ຊີ້ນຂອງເຮົາໜ້າຈະສຸກແລ້ວທຸກຄົນ ເຮົາຊິກິນເຂົ້າກັນ. ນີ້ເນື້ອທີ່ເຮົາໄດ້ຫຼັງຈາກທີ່ມັນສຸກກໍຊິປະມານນີ້ເນາະທຸກຄົນ. ກິນຢູ່ປ່າ ກິນຫຍັງກໍແຊບ. ທີ່ຈິງບໍ່ຈຳເປັນຕ້ອງກຽມແມ່ນຫຍັງມາດອກ ແຕ່ວ່າເຮົາບໍ່ຢາກລົບກວນມັນເກີນໄປ ບາງທີກະເນາະ ຂີ້ຄ້ານຖ້າຫັ້ນນະ. ເວລາຫິວໆແຮງ ເວລາຫິວແຮງໆ ຕ້ອງບໍ່ທັນໃຈ ກໍເລີຍວ່າກຽມມາ. ນີ້ຄືໝູນ້ຳຄ້າງເດີທຸກຄົນເດີ. ຈະມີລົດຊາດຫອມໃບຕອງ. ກິນເຂົ້າແລ້ວ ເຮົາກໍຊິໄປໄຕ່ປູໄຕ່ປາຫຍັງຕໍ່ເນາະ. ຫຼັງຈາກທີ່ເດິກໆແລ້ວ ເຮົາຈຶ່ງກັບມານອນ ນອນຢູ່ປ່ານີ້ແຫຼະ ເພາະວ່າເຮົາເອົາເປ້ມາ. ນີ້ລົດຊາດຂອງມັນກໍຈະ ໜ້າຕາຂອງມັນກໍຈະເປັນປະມານນີ້ເນາະ ບໍ່ແມ່ນລົດຊາດ ຄ້າຍໆກັບໝູສາມຊັ້ນ ແຕ່ວ່າບໍ່ແມ່ນໝູສາມຊັ້ນ. ເຮົາມີໝາກຂົມມານຳ. ໂອເຄ ກິນກັນໄດ້ເລີຍ ຄົນດຽວ. ກິນເຂົ້າທ່າມກາງບັນຍາກາດ ສຽງກົບສຽງຂຽດຮ້ອງ ນີ້ແຫຼະທຸກຄົນ ມັກບັນຍາກາດແບບນີ້. ຫິວ ຫິວ ຫິວ. ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວເນາະ ເຮົາກໍຊິໄປເລາະປ່າເນາະ. ຕື່ນເຕັ້ນ ທຸກຄັ້ງທີ່ເຂົ້າມາປ່າມັນຕື່ນເຕັ້ນເນາະ. ຢ່າງທີ່ເຮົາບອກໄປເນາະ ທຸກຄັ້ງທີ່ເຮົາເຂົ້າມາປ່າມັນຈະຕື່ນເຕັ້ນນະ. ຕື່ນເຕັ້ນເພາະຫຍັງ? ຕື່ນເຕັ້ນຫວັງວ່າຊິໄດ້ເຈີແມ່ນຫຍັງແບບແປກໆເນາະ. ນີ້ຄືຄວາມມັກເນາະ. ບາງທີເຮົາກໍໄດ້ຍິນເລື່ອງລາວແມ່ນຫຍັງມາຈາກລຸ້ນປູ່ລຸ້ນຍ່າແມ່ນຫຍັງ ເຮົາຢາກຮູ້ດ້ວຍຕົວເອງ ຢາກເຫັນດ້ວຍຕົວເອງ ຫຼາຍໆສິ່ງຫຼາຍໆຢ່າງ. ບໍ່ແມ່ນວ່າເຮົາແມ່ນຫຍັງເກາະ ບໍ່ແມ່ນວ່າເຮົາລ່ວງເກີນເຈົ້າຖິ່ນເຈົ້າຖານແມ່ນຫຍັງດອກ ແຕ່ວ່າສິ່ງທີ່ເປັນລຶກລັບຢູ່ໃນປ່າແມ່ນຫຍັງນະ ເຮົາຢາກຮູ້ຢາກເຫັນວ່າມັນມີເປັນແບບໃດນະ. ຈິງໆເຮົາບໍ່ຕ້ອງໄປລົບຫຼູ່ມັນດອກ ເຊື່ອວ່າໃນປ່າທຳມະຊາດແບບນີ້ນະ ມີຢູ່ແລ້ວທຸກຄົນເນາະ. ມີຂອງ ມີເຈົ້າຂອງຢູ່ແລ້ວທຸກຄົນ. ເພາະສະນັ້ນເຮົາເຂົ້າມາໃນທາງທີ່ດີເນາະ ເຂົ້າມາໃນທາງທີ່ແບບວ່າຢາກຮູ້ຢາກເຫັນແບບເລື່ອງດີໆຊື່ໆເນາະ ເຮົາບໍ່ໄປກ້າວກ່າຍມັນ. ໂອເຄ ລັກສະນະຂອງມັນຄືໝູສາມຊັ້ນເດີທຸກຄົນເດີ. ສ່ເຂົ້າໄປ. ໂອເຄທຸກຄົນເນາະ ຕອນນີ້ເຮົາກໍກິນເຂົ້າອີ່ມແລ້ວເນາະ ຕອນນີ້ປະມານນີ້ 7 ໂມງຍັງ ແຕ່ວ່າຢູ່ປ່າຄ່ອນຂ້າງມືດເດີທຸກຄົນເດີ ມືດເນາະ ບໍ່ແມ່ນຄ່ອນຂ້າງມືດແຫຼະ ມືດແຮງເລີຍແຫຼະທຸກຄົນ. ນີ້ ຕໍ່ໄປກໍເຮົາຊິໄປໄຕ່ປູໄຕ່ປາກັນ. ນີ້ ຫຼາຍຄົນສົງໄສວ່າເວລາຖ່າຍຄລິບເປັນຫຍັງຄືວ່າຮຸ່ງແທ້ ນີ້ໃສ່ຕົວນີ້ເນາະ ເຫັນບໍ່ ຮຸ່ງທັງປ່າເລີຍ ຄ່ອນຂ້າງແຮງ. ນີ້ ແລ້ວກໍຖ້າເປັນຊ່ວງອັນໜ້າແລ້ງເນາະ ຂໍໃຫ້ເວລາເຂົ້າປ່າເນາະ ຂໍໃຫ້ດັບໄຟໄປກ່ອນທຸກຄົນ ແຕ່ວ່າຄືໜ້າຝົນແບບນີ້ບໍ່ເປັນຫຍັງເນາະ ປະໂລດ ບໍ່ເປັນຫຍັງ ບໍ່ມີທາງໄໝ້ລ້ານເປີເຊັນ. ບໍ່ແມ່ນນີ້ມັນຊິໄຟໄໝ້ປ່າເດ້ ຖ້າແມ່ນໜ້າແລ້ງຊ່ວງເດືອນ 2 ເດືອນ 3 ເດືອນ 4 ບໍເນາະ. ນີ້ອຸປະກອນຂອງເຮົາເນາະ ນີ້ຄືເປ້ນອນເນາະ ເປ້ນອນຢູ່ປ່າ ກຽມພ້ອມຮຽບຮ້ອຍ. ໂອເຄ ດຽວຕິດຕາມໃນຄລິບຕໍ່ໆໄປນະ ເພາະວ່າເຮົາຊິນອນຢູ່ປ່າຄົນດຽວອີກ ລຳບາກ ຢ່າງທີ່ບອກໄປ ແລ້ວກໍເວລາການຖ່າຍຄລິບອອກມາອາດຈະບໍ່ສວຍງາມເນາະ ພາບແມ່ນຫຍັງກໍຕ້ອງຂໍໂທດຂໍອະໄພ. ບັນຍາກາດຢູ່ພູຢູ່ປ່າຍາມກາງຄືນກໍປະມານນີ້ ໄດ້ຍິນສຽງນ້ຳໄຫຼ ໄດ້ຍິນສຽງກົບສຽງຂຽດຮ້ອງ ບວກກັບແມງຈິງຫຼີດ ແມງແມ່ນຫຍັງຢູ່ໃນປ່າເນາະ ມັນເປັນດົນຕີທຳມະຊາດທີ່ປະດັບໃຫ້ອັນທຳມະຊາດມີສະເໜ່ຫຼາຍຂຶ້ນ. ນີ້ຄືຄວາມງົດງາມຂອງທຳມະຊາດເດີທຸກຄົນເດີ. ໂອເຄທຸກຄົນ ຂໍໃຫ້ທຸກຄົນໃຊ້ຊີວິດໃຫ້ມີຄວາມສຸກໃນແບບທີ່ຕົວເອງເປັນເນາະ. ໂອເຄ ດຽວເຈີກັນໃນຄລິບໜ້າທຸກຄົນ ສະບາຍດີ.